ຢູ່. ເຈົ້າ ເຈົ້າ. ເອົາໄວ້. ຂອບໃຈຫຼາຍໆ. ເຈົ້າ. ບໍ່ເປັນຫຍັງ ບໍ່ເປັນຫຍັງ ຈັກໜ້ອຍກໍເຫັນລະ. ຊົມເຊີຍ. ເດ້ ເຂົາເຈົ້າກໍ ເຈົ້າ ວ່າມື້ນີ້ເຮົາກໍໄດ້ຂ່າວດີເດ້ ໄດ້ຂ່າວດີແລ້ວ ມື້ນີ້ຫຼາຍຄົນລະ ແລ້ວ. 19 ວັນໄດ້ຜ່ານພົ້ນ ໃຈໝົ່ນສະເໝືອນຕາຍ ນ້ຳຕາໄຫຼຍ້ອຍຍາຍ ອາບແກ້ມທັງສອງຂ້າງ ອຸ້ມລູກນ້ອຍແນບເນື້ອ ມືໜຶ່ງຈູນແຂນຍ່າງ ຂຶ້ນສູ່ທາງໜ້າຖ້ຳ ຫວັງພົບພໍ້ໜ້າຜົວຂວັນໃຈ. ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງບ່າວຕົ້ນ Channel. ໃນຄລິບນີ້ບ່າວຕົ້ນກະຈະເອົາເຫດການ 19 ວັນມາໃຫ້ພໍ່ແມ່ພີ່ນ້ອງໄດ້ຟັງນຳກັນເນາະ. ເປັນຈັ່ງໃດນັ້ນ ໃຫ້ພໍ່ແມ່ພີ່ນ້ອງຕິດຕາມ ແລະກະຮັບຊົມໄປນຳກັນເລີຍ. ສຽງຝົນຕົກຮຳໆ ຢູ່ເທິງຫຼັງຄາສັງກະສີເກົ່າໆ ຂອງເຮືອນຫຼັງນ້ອຍໃນບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ຍັງມີຍິງສາວຜູ້ເປັນເມຍ ກຳລັງນັ່ງເບິ່ງຜົວຂອງລາວ ໄດ້ມັດກົບສາຍໄຟ ແລະ ກະກຽມຖົງປຸຍ ເພື່ອຈະອອກໄປຊອກຢູ່ຫາກິນ ໃນສະພາບຄອບຄົວທີ່ຍາກຈົນ ບວກກັບພາລະຕ້ອງລ້ຽງລູກນ້ອຍອີກສອງຄົນ ເຮັດໃຫ້ຜົວຕ້ອງດີ້ນຮົນຫຼາຍກວ່າເກົ່າ. ກ່ອນທີ່ຜົວຈະກ້າວອອກປະຕູເຮືອນ, ຜົວໄດ້ຫັນມາແນມໜ້າເມຍດ້ວຍສາຍຕາທີ່ເຕັມໄປດ້ວຍຄວາມຫວັງ ແລະ ເວົ້າວ່າ ຖ້າຂ້ອຍຢູ່ເຮືອນເດີ, ຂ້ອຍຈະໄປຫາເງິນມາໃຫ້ລູກໃຫ້ເມຍ, ອີກບໍ່ດົນຂ້ອຍກໍກັບມາ. ນັ້ນຄືຄຳເວົ້າສຸດທ້າຍ ກ່ອນທຸກຢ່າງຈະປ່ຽນແປງໄປຕາມການເວລາ. ວັນທີ 20 ພຶດສະພາ 2026 ຜົວຂອງນາງ ແລະ ຊາວບ້ານ ລວມທັງໝົດແປດຄົນ ໄດ້ພາກັນເດີນທາງເຂົ້າໄປໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ເພື່ອຊອກຫາຜົນຜະລິດຈາກທຳມະຊາດມາຈຳໜ່າຍມາຄ້າຂາຍ. ແຕ່ແລ້ວທຳມະຊາດກໍຫຼິ້ນຕະຫຼົກ, ຝົນທີ່ເຄີຍຕົກຮຳໆ ກັບເທລົງມາຢ່າງບ້າຄັ່ງ, ມວນນ້ຳອັນມະຫາສານຈາກຍອດພູໄຫຼຊຸເຖິງປາກຖ້ຳຢ່າງຮຸນແຮງ ແລະ ປິດທາງອອກທັງໝົດຢ່າງມິດຊິດ. ໂຊກດີທີ່ມີຊາວບ້ານຄົນໜຶ່ງເຂົ້າໄປບໍ່ເລິກປານໃດ ສາມາດບິດຕົວອອກມາໄດ້. ຟ້າວແລ່ນມາແຈ້ງຂ່າວຂໍຄວາມຊ່ວຍເຫຼືອ, ບອກຊາວບ້ານວ່າ ຊ່ວຍແດ່ ມີຄົນຕິດຖ້ຳເຈັດຄົນ. ຂ່າວນັ້ນດັງສະໜັ່ນໄປທົ່ວໝູ່ບ້ານ ແລະ ແມ່ນຄືຂ່າວຮ້າຍທີ່ສຸດສຳລັບຍິງສາວຄົນນີ້. ນັບແຕ່ມື້ນັ້ນມາ, ຊີວິດຂອງນາງກໍປ່ຽນໄປ. ທຸກໆເຊົ້າ, ນາງກໍຈະຕ້ອງກຽມຫໍ່ເຂົ້າຫໍ່ປາອາຫານ ແລະ ເຄື່ອງຂອງເທົ່າທີ່ມີ ເພື່ອເອົາໄປຕ້ອນຜົວ ແລະ ຕ້ອນເຈົ້າໜ້າທີ່ທີ່ເຮັດວຽກຢູ່ໜ້າຖ້ຳ ເພາະຮູ້ວ່າຜົວຢູ່ເລິກເກີນໄປ. ພາບທີ່ຊາວບ້ານ ແລະ ເຈົ້າໜ້າທີ່ເຫັນຈົນຊິນຕາ ແລະ ສະເທືອນໃຈທີ່ສຸດ ຄືແຂນເບື້ອງໜຶ່ງຂອງນາງຕ້ອງອຸ້ມລູກນ້ອຍ ແລະ ມືເບື້ອງໜຶ່ງຂອງນາງຕ້ອງຈູນແຂນລູກນ້ອຍ. ສອງຄົນຍ່າງຜ່ານ້ຳຝົນ ແລະ ດິນໂຄນ ຂຶ້ນໄປເຝົ້າຜົວຢູ່ໜ້າຖ້ຳທຸກມື້. ນາງນັ່ງຢູ່ບ່ອນນັ້ນ ແນມເບິ່ງປາກຖ້ຳທີ່ມືດມິດ ແລະ ລໍຄອຍຜົວຢ່າງມີຄວາມຫວັງວ່າຜົວຈະຍ່າງອອກມາທັກທາຍຕາມຄຳສັນຍາ. ວັນທີ 22 ທີມກູ້ໄພຈາກປະເທດໄທ ແລະ ຊ່ຽວຊານຕ່າງປະເທດ ໄດ້ເດີນທາງມາຮອດ. ພວກເຂົາໄດ້ທຸ່ມເທທັງແຮງກາຍ, ທັງແຮງໃຈ ແລະ ເຕັກໂນໂລຊີທັນສະໄໝ ເພື່ອເຂົ້າຊ່ວຍ ແລະ ດຳນ້ຳເຂົ້າໄປຊ່ວຍເຫຼືອທຸກຄົນທີ່ຕິດຢູ່ພາຍໃນຖ້ຳ ແລະ ປາຕິຫານກໍເກີດຂຶ້ນ. ໃນວັນທີ 27 ແລະ ວັນທີ 30 ທີມກູ້ໄພສາມາດຊ່ວຍເຫຼືອຜູ້ຕິດຖ້ຳໄດ້ຢ່າງປອດໄພໄດ້ຫ້າຄົນ. ທຸກຄົນຮ້ອງໂຫ່ດີໃຈ, ແຕ່ສຳລັບຍິງສາວຄົນນີ້, ລາວໄດ້ຢືນຊອກຫາໃບໜ້າອັນທີ່ຄຸ້ນໆເຄີຍຂອງຜົວລາວ ຍັງບໍ່ເຫັນອອກມາເລີຍ, ເພາະຜົວຂອງລາວຍັງຕິດຢູ່ທາງໃນກັບໝູ່ອີກຄົນໜຶ່ງ, ລວມເປັນສອງຄົນສຸດທ້າຍ. ຫຼັງຈາກນັ້ນ, ສະພາບອາກາດກໍເລີ່ມເລວຮ້າຍລົງເລື້ອຍໆ, ຝົນຕົກໜັກຂຶ້ນ, ດິນພູສະໄລລົງມາປິດຊ່ອງທາງ, ເຮັດໃຫ້ຖ້ຳແຄບລົງ ແລະ ອັນຕະລາຍເກີນກວ່າທີ່ມະນຸດຈະຜ່າເຂົ້າໄປໄດ້. ໃນທີ່ສຸດ, ວັນທີ 6 ມິຖຸນາ, ທີມກູ້ໄພຈຶ່ງຈຳເປັນຕ້ອງປະເມີນສະຖານະການ ແລະ ຂໍປະກາດຍຸຕິພາລະກິດໃນການຄົ້ນຫາ ຍ້ອນຄວາມບໍ່ປອດໄພຕໍ່ເຈົ້າໜ້າທີ່. ຄຳປະກາດນັ້ນເໝືອນຟ້າຜ່າລົງກາງໃຈ. ຄວາມຫວັງຂອງນາງເລີ່ມຫຼຸດໜ້ອຍຖອຍລົງ, ແຕ່ຫົວໃຈຂອງຄວາມຜູ້ເປັນເມຍ ແລະ ເປັນແມ່ບໍ່ຍອມທໍ້ຖອຍ. ລາວໄດ້ຍົກມືນົບພາວະນາສິ່ງສັກສິດ, ເຈົ້າປ່າເຈົ້າເຂົາ, ຂໍໃຫ້ຄຸ້ມຄອງຜົວໃຫ້ມີຊີວິດລອດຢູ່ໃຕ້ແຜ່ນດິນນັ້ນ. ໃນຄວາມມືດມິດຂອງໂຊກຊະຕາ, ຍັງມີແສງສະຫວ່າງຈາກເພື່ອນມະນຸດ. ເຈ້ໜອມ ອິນພູຊື່ດັງ ໄດ້ຍື່ນມືເຂົ້າມາຊ່ວຍເຫຼືອຄອບຄົວນັ້ນຢ່າງບໍ່ປະບໍ່ຖິ້ມ. ເຈ້ໜອມໄດ້ເປັນສະພານບຸນບໍລິຈາກເງິນສ່ວນຕົວ ຊື້ເຂົ້າປາອາຫານ, ລ້ຽງເຈົ້າໜ້າທີ່ ແລະ ຄອຍເບິ່ງແຍງເມຍ ແລະ ລູກນ້ອຍທັງສອງຄົນໂດຍມາຕະຫຼອດ. ເມື່ອວິທະຍາສາດເຂົ້າໄປບໍ່ເຖິງ, ຄວາມເຊື່ອຈຶ່ງກາຍເປັນທີ່ເພິ່ງສຸດທ້າຍ. ເຈ້ໜອມໄດ້ໄປເຊີນໝໍຜີເຜົ່າກຸມມຸທີ່ມີຊື່ສຽງໂດ່ງດັງ ໃຫ້ມາເຮັດພິທີກຳແກ້ບົນ ແລະ ຂໍຂະມາເຈົ້າທີ່ເຈົ້າທາງ ເພື່ອໃຫ້ປົດປ່ອຍສອງຊີວິດນັ້ນ ອອກມາຈາກຖ້ຳໄວໆ. ແຕ່ເຫດການຍິ່ງທະວີຄວາມຊັບຊ້ອນ ແລະ ລີ້ລັບຂຶ້ນ. ມີເລື່ອງເລົ່າວ່າ ທີມງານຂອງເຈ້ໜອມໄດ້ຝັນບໍ່ດີ ແລະ ມີສິ່ງລີ້ລັບມາເຕືອນວ່າ ຫ້າມເຂົ້າໄປຫຍຸ້ງກ່ຽວກັບການຊ່ວຍເຫຼືອສອງຄົນນີ້. ຍິ່ງໄປກວ່ານັ້ນ, ກ່ອນເຮັດພິທີກຳ, ແມ່ຂອງໝໍຜີຄົນນັ້ນໄດ້ເສຍຊີວິດຢ່າງກະທັນຫັນ, ເຮັດໃຫ້ໝໍຜີບໍ່ສາມາດມາຮ່ວມງານໄດ້. ເຖິງຈະມີອຸປະສັກທາງທຳມະຊາດ ແລະ ສິ່ງລີ້ລັບ, ແຕ່ເຈ້ໜອມກໍບໍ່ລົ້ມເລີກ. ລາວຍັງຄົງຢູ່ເບື້ອງຫຼັງ ແລະ ອຳນວຍຄວາມສະດວກທຸກຢ່າງໃຫ້ແກ່ຄອບຄົວຜູ້ປະສົບໄພ ດ້ວຍຄວາມຫວັງພຽງແຕ່ໃຫ້ພວກເຂົາໄດ້ກັບຄືນມາ. ການເວລາໄດ້ໝູນວຽນປ່ຽນໄປ ຈາກມື້ທີໜຶ່ງ, ມື້ທີສອງ ຈົນຮອດ 19 ວັນຂອງການລໍຄອຍ. ທຸກໆມື້, ພາບຂອງຍິງສາວຜູ້ນັ້ນທີ່ອຸ້ມລູກຄົນໜຶ່ງ, ຈູງລູກຄົນໜຶ່ງຂຶ້ນໄປເຝົ້າໜ້າຖ້ຳ ຍັງຄົງເປັນພາບທີ່ເຕືອນໃຈທຸກຄົນວ່າ ຄວາມຮັກຂອງເມຍ ແລະ ຂອງແມ່ນັ້ນຍິ່ງໃຫຍ່ສ່ຳໃດ. ລາວຍັງຄົງລໍຄອຍຢ່າງມີຄວາມຫວັງ. ແມ້ວ່າປະຕູຈະປິດ, ແມ້ວ່າທີມກູ້ໄພ ແລະ ເຈົ້າໜ້າທີ່ອື່ນໆຈະຖອຍອອກໄປ, ແຕ່ປະຕູຫົວໃຈຂອງລາວບໍ່ເຄີຍປິດຕໍ່ການກັບມາຂອງຜົວອັນເປັນທີ່ຮັກ. ໄປທາງໃດ? ຮະ? ໄປນອນຢູ່ຖ້ຳຫວາ? ມີຜົວຫວາ? ມີພີ່ນ້ອງເຈົ້າຢູ່ຫັ້ນຫວາ? ຜົວ ໂອ້ ຜົວ ຜົວສອງຄົນທີ່ຍັງບໍ່ເຫັນຫັ້ນໃດ. ໂອ້ຍ ຕົ້ນໝໍນ້ອຍນີ້. ເອີ ເອົາ ມີລູກຈັກຄົນລະນ້ອງ? ບໍ່ດຽວກໍເຫັນລະ. ລູກສອງຄົນ. ຜູ້ນີ້ຜູ້ຫຼ້າຫຼືຜູ້ທີໜຶ່ງນີ້? ຜູ້ຫຼ້າ. ຜູ້ຫຼ້າ. ຜູ້ທີໜຶ່ງອາຍຸຈັກປີນ້ອງ? ໄດ້ 6 ປີ 6 ປີ. ອໍ ຊິໄປນອນຖ້າຟັງຂ່າວນ້ອງເນາະ. ອົດທົນເດີ ອົດທົນນ້ອງເດີ ໃຫ້ກຳລັງໃຈຊ່ວຍເດີ. ເດີ ເພິ່ນກໍຊ່ວຍເຕັມທີ່ລະ. ລົດຈົກໆຢູ່ນີ້ແມ່ນອັນຊອກສອງຄົນຫັ້ນລະ. ເຂົາເຈົ້າກໍພະຍາຍາມເຕັມທີ່ຢູ່. ເຈົ້າ ເຈົ້າ. ເອົາໄວ້ ຂອບໃຈຫຼາຍໆ. ເຈົ້າ. ບໍ່ເປັນຫຍັງ ບໍ່ເປັນຫຍັງ ຈັກໜ້ອຍກໍເຫັນລະ. ຊົມເຊີຍ. ເດ້ ເຂົາເຈົ້າກໍ ເຈົ້າ ວ່າມື້ນີ້ເຮົາກໍໄດ້ຂ່າວດີເດ້. ເຕັມທີ່ ໄດ້ຂ່າວດີແລ້ວ ມື້ນີ້ຫຼາຍຄົນແລ້ວ. ແລ້ວຕຳນານນ້ອຍເນາະ. ນີ້ ສູ້ໆເນາະ ເປັນກຳລັງໃຈໃຫ້ພໍ່ເດີ. ໂດຍ. ເອີ ຈັກໜ້ອຍກໍເຫັນເນາະ. ເອົາ ເອີ້ນພໍ່ກັບບ້ານນະລູກເດີ. ໄປຢູ່ປາກຖ້ຳ ເອີ້ນພໍ່ກັບບ້ານ. ໂອ້ ຝົນຕົກ ລາວຊິບໍ່ເປັນຫວັດບໍ່? ເປັນຫຍັງລະ ລືມ ລະ ລືມລະ ລືມລະ. ນີ້ ເອົານີ້.